ໃນເມື່ອນ້ອງໆຢາກຮູ້ ເອື້ອຍກໍຊິມາຣີວິວໃຫ້ເບິ່ງເດີ້. ແຕ່ຂໍແນະນຳກ່ອນວ່າເອື້ອຍເປັນວິຊາການການຕະຫຼາດຢູ່ LDB Bank ສາຂາພາກຫຼວງພະບາງເດີ້. ທີ່ເຫັນນີ້ກໍຄືຈະເປັນດາວເຕັ້ນຕິກຕັອກເນາະ, ກໍຄືພວກເອື້ອຍຈະເປັນທັງດາວເຕັ້ນ ນັກຄອນເທັນທີ່ສ້າງຄອນເທັນຕ່າງໆ ກ່ຽວກັບການໂຄສະນາ. ໂຕນີ້ຈະເປັນການທີ່ວ່າເຮົາໄປລົງບູດຢູ່ທີ່ຕະຫຼາດມືດ, ກໍຄືເຮົາຈະເຕັ້ນໃຫ້ລູກຄ້າເບິ່ງ ຫຼືວ່ານ້ອງໆເບິ່ງ ເພື່ອວ່າຈະເຂົ້າມາຮ່ວມຫຼິ້ນກິດຈະກຳ ເພື່ອເອົາຂອງແຈກຂອງແຖມຈາກພວກເຮົາເດີ້. ໃສຜູ້ໃດຢາກຮຽນເຕັ້ນ ມາຮຽນເຕັ້ນນຳເອື້ອຍໄດ້ເດີ້. ເວົ້າຫຍອກຊື່ໆເນາະ, ໂຕນີ້ກໍຄືຕົ້ນປີ 2023 ແລ້ວ ເອື້ອຍໄດ້ຮັບໂອກາດໄປຖ່າຍໂຄສະນາກ່ຽວກັບ Western Union ຫຼືວ່າຮັບເງິນ 10 ໂຕເລກ. ແລະ ຍັງບໍ່ໝົດພຽງເທົ່ານັ້ນ, ເອື້ອຍກໍຍັງໄດ້ຮັບໜ້າທີ່ເປັນຜູ້ບັນລະຍາຍ ຫຼືວ່າເປັນພິທີກອນບໍ ຫຼືວ່າເປັນຜູ້ນຳສະເໜີ. ເວລາທີ່ເຮົາລົງໄປພົບລູກຄ້າ ແມ່ນເຮົາຈະຕ້ອງໄດ້ນຳສະເໜີກ່ຽວກັບຜະລິດຕະພັນຂອງທະນາຄານ ໃຫ້ລູກຄ້າເຂົ້າໃຈ ແລະ ເພື່ອລູກຄ້າມີຄຳຖາມທີ່ຕ້ອງການສອບຖາມເດີ້. ແລະ ໂຕນີ້ກໍຄືຂະບວນໂຣດໂຊຂອງ LDB ໃນທຸກໆປີຂອງບຸນຊ່ວງເຮືອເດືອນ 9 ຫຼວງພະບາງ ແມ່ນພວກເອື້ອຍຈະມີການລົງຕັ້ງບູດ. ສະນັ້ນ ກ່ອນທີ່ພວກເອື້ອຍຈະລົງໄປຕັ້ງບູດ ແມ່ນຈະຕ້ອງໄດ້ລົງໄປໂຄສະນາ ເພື່ອໃຫ້ລູກຄ້າຮູ້ວ່າພວກເຮົາມີກິດຈະກຳຫຍັງແດ່ ແລະ ຈະໄປຕັ້ງບູດຢູ່ໃສ. ແລະ ໃນການລົງໄປຕັ້ງບູດທຸກໆຄັ້ງນີ້ ແມ່ນເຮົາຈະຕັ້ງຕາມງານປະເພນີບໍ ຫຼືວ່າງານບຸນຕ່າງໆ ຫຼືວ່າເປັນວັນສຳຄັນຕ່າງໆ ແມ່ນທະນາຄານເຮົາກໍລົງໄປຕັ້ງເຊັ່ນດຽວກັນ ແລະ ກໍຈະໄດ້ມີກິດຈະກຳ ແລະ ໂປຣໂມຊັນດີໆ ມາໃຫ້ລູກຄ້າໄດ້ຮ່ວມຫຼິ້ນນຳກັນ. ນີ້ກໍຄືພາບບັນຍາກາດກຸດຈີນທີ່ຜ່ານມາ, ກໍຄືພວກເຮົາກໍໄດ້ນຸ່ງຊຸດຈີນ ແລະ ໄດ້ມີກິດຈະກຳໃຫ້ລູກຄ້າທີ່ເຂົ້າມາໃຊ້ບໍລິການ ໄດ້ມີໂອກາດມາຮ່ວມຫຼິ້ນກິດຈະກຳ ຫຼືວ່າໄດ້ຂອງແຈກຂອງແຖມນຳທະນາຄານພວກເຮົາໄປເລີຍ. ແລະ ມີຫຍັງຈະມາບອກນ້ອງໆ, ໂຕນີ້ເປັນອີກວຽກສຳຄັນຂອງການຕະຫຼາດເດີ້. ຖ້ານ້ອງໆຜູ້ໃດຢາກມາຢູ່ນຳເອື້ອຍ ແມ່ນຈະຕ້ອງຕາກແດດຕາກຝົນ ບຸກນ້ຳລຸຍໄຟນຳເອື້ອຍໃຫ້ໄດ້ເດີ້. ເວົ້າຫຍອກເນາະ, ໂຕນີ້ຈະເປັນຮູບພາບບັນຍາກາດທີ່ເຮົາໄດ້ໄປລົງການຕະຫຼາດຕາມບ້ານບໍ ຫຼືວ່າເປັນການລົງການຕະຫຼາດເນາະ. ໂຕນີ້ແມ່ນເຮົາຈະໄປລົງໃນຕອນຄ່ຳ ແລະ ເວລາເຮົາລົງນີ້ແມ່ນເຮົາຈະເປີດບັນຊີກັບທີ່ເນາະ. ໂຕນີ້ຈະເປັນແບບຟອມເປີດບັນຊີເລີຍ. ແລະ ອີກຢ່າງໜຶ່ງທີ່ຢາກບອກນ້ອງໆ ກໍຄືການເດີນທາງໄປວຽກຕ່າງເມືອງ ແລະ ຕ່າງແຂວງ, ເພາະວ່າພວກເອື້ອຍຈະໄດ້ເດີນທາງເປັນປະຈຳ. ໂຕນີ້ກໍຄືຊ່ວງເດືອນ 2 ທີ່ຜ່ານມາ ເອື້ອຍໄດ້ເດີນທາງໄປທີ່ນະຄອນປາກເຊ, ເພາະວ່າຈະມີງານຄອນເສີດໃຫຍ່ຢູ່ທີ່ປາກເຊ. ສະນັ້ນການຕະຫຼາດທົ່ວປະເທດຈຶ່ງໄດ້ລົງໄປຊ່ວຍສາຂາປາກເຊ. ບອກເລີຍວ່າການມາປາກເຊໃນຄັ້ງແລກຄືປະທັບໃຈແຮງ, ເຫັນບໍ່ວ່າຄົນຫຼາຍສ່ຳໃດ? ນີ້ກໍຄືຄົນທີ່ຢູ່ໃນງານຄອນເສີດ. ບອກເລີຍວ່າມ່ວນແຮງ ແລ້ວກໍຄົນຫຼາຍແຮງ ເພາະວ່າມີແຕ່ດາລາດັງໆມາທັງນັ້ນເນາະ. ກັບມາທີ່ຫຼວງພະບາງອີກຄັ້ງ, ນີ້ຄືງານຕັ້ງບູດຢູ່ງານບຸນໂລະລາດຫຼວງພະບາງ. ແລະ ງານສຸດທ້າຍນີ້ເປັນງານທີ່ໃຈຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບໜ້າທີ່ເປັນພິທີກອນດຳເນີນງານໃນກອງປະຊຸມໄຕມາດ 1 ຂອງ LDB Bank. ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບໂອກາດ ແລະ ໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ. ແນ່ນອນວ່າເອື້ອຍຈະບໍ່ຢຸດພັດທະນາຕົວເອງໄວ້ພຽງແຕ່ເທົ່ານີ້. ສຸດທ້າຍນີ້ ນ້ອງໆຄົນໃດທີ່ສົນໃຈຢາກມາເຮັດວຽກນຳເອື້ອຍ ແມ່ນສາມາດສະໝັກໄດ້ເດີ້, ເພາະວ່າຕອນນີ້ຫຼວງພະບາງຂອງພວກເຮົາກຳລັງປະກາດຮັບສະໝັກພະນັກງານຢູ່ເດີ້. ຢ່າລືມມາເປັນຄອບຄົວດຽວກັນເດີ້. ບາຍບາຍ.